ນ້ອງເອີຍເນາະ ຕອນນີ້ກໍໄດ້ຄົບເປັນທີ່ຮຽບຮ້ອຍແລ້ວ ເງິນ 3 ລ້ານກັບ 3 ແສນ ພີ່ນ້ອງ ໄດ້ຖືວ່າຫຼາຍພີ່ນ້ອງ ອຽນກໍປະມານ 20 ກວ່າໂຕ 26 ໂຕ ແລກໆເພິ່ນວ່າຊິໄດ້ 30 ບໍ່ໄດ້ຊ້ຳພີ່ນ້ອງເນາະ ກໍເລີຍໄດ້ແຕ່ 26 ໂຕເນາະ ເຕົ່ານີ້ປະມານເກົ້າເນາະ ແລນອີກສາມ ນົກ ໂອ້ ນົກຫຼາຍເດ້ມື້ນີ້ພີ່ນ້ອງເອີຍເນາະ ນົກຫຼາຍ ແປດ ເກົ້າ 10 11 12 ໂຕເນາະ ແລ້ວກະຫຍັງນີ້ຢູ່ໃນນີ້ ເຕົ່າ ໄປເດີນທາງໄປປ່ອຍກ່ອນພີ່ນ້ອງ ຢ້ານອຽນເພິ່ນສະຫຼົບສະໄຫຼ ໄປ. ພີ່ນ້ອງເອີຍເນາະ ເປີດພາບມາ ມື້ນີ້ກໍຢູ່ຕະຫຼາດດົງພີ່ນ້ອງເອີຍເນາະ ມາກັບລູກສາວເນາະ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສຸຄູ່ສຸຄົນເດີພີ່ນ້ອງເດີເນາະ ມາສະບາຍດີປ້າລຸງກ່ອນລະແມ່ລູກ ສະບາຍດີ ອີຫຼ້າມາຫຍັງ ອີຫຼ້າມາຫຍັງ ມາບອກປ້າລຸງກ່ອນ ອີຫຼ້າມາຕະຫຼາດດົງ ມາຕະຫຼາດດົງ ມາເຮັດຫຍັງ? ມາຊື້ງູ ມາຊື້ງູ ກັບແປ້ມ ກັບຫຍັງ ກັບຫຍັງ? ກັບກະປອມ ກະປອມ ໂອ້ ກະປອມມີບໍ່ຍາມນີ້ ເຂົາເຈົ້າບໍ່ຈັບແລ້ວກະປອມ ກັບອັນນັ້ນ ກັບເຕົ່າ ກັບເຕົ່າເນາະລູກເນາະ ກັບເຕົ່າກັບນົກຊະ ພີ່ນ້ອງເອີຍເນາະ ກະເບິ່ງມື້ນີ້ວ່າຊິມີງູຫຼາຍປານໃດພີ່ນ້ອງເອີຍເນາະ ພໍດີວ່າຍາມນີ້ກໍເລີ່ມ ເຂົາເຈົ້າເລີ່ມຊິບໍ່ຈັບແລ້ວງູພີ່ນ້ອງເອີຍເນາະ ແຕ່ວ່າເຕົ່ານີ້ຫຼາຍແຮງຍາມນີ້ເນາະ ມັນລົງ ເວລານ້ຳມາແຮງນະ ມັນລົງໄດ໋ພີ່ນ້ອງເອີຍເນາະ ນ້ຳມັນລົ້ນມັນຫຍັງ ເຕົ່າມັນກໍອອກຈາກແຖວໜອງແຖວຫຍັງ ເຂົາເຈົ້າຈັບໄດ້ຫຼາຍພີ່ນ້ອງເອີຍເນາະ ປ່ອຍເຕົ່ານີ້ກໍ ໂອ້ ອາຍຸຍືນພີ່ນ້ອງເອີຍເນາະ ປ່ອຍນົກກໍໄດ້ບຸນໄດ້ກຸສົນນຳກັນແຫຼະພີ່ນ້ອງເອີຍເນາະ ໄປເບິ່ງນຳກັນວ່າຊິມີຫຼາຍບໍ່ມື້ນີ້ເນາະພີ່ນ້ອງເນາະ ພໍດີວ່າມີອ້າຍໃຫຍ່ຄືເກົ່າຄືເດີມພີ່ນ້ອງເນາະ ຄອບຄົວອ້າຍຕູ້ແຫຼະພີ່ນ້ອງເນາະ ເພິ່ນຝາກເງິນມາ 4,880,000 ພີ່ນ້ອງເນາະ ເພິ່ນກໍໃຫ້ລ້ຽງເຂົ້າແມ່ນ້ອງພອຍໃສກັບພອຍໃສຄືເກົ່າ ແລ້ວກໍໃຫ້ຄ່ານ້ຳມັນນ້ຳມັນເຮົາຄືເກົ່າພີ່ນ້ອງເນາະ ທາງອ້າຍເພິ່ນກໍ ໂອ້ ຖືວ່າເປັນຄົນໃຈບຸນໃຈກຸສົນຫຼາຍພີ່ນ້ອງເອີຍເນາະ ຕະຫຼອດເລີຍໄດ໋ພີ່ນ້ອງ ເວລາເຮົາລົງມາຈາກເໜືອ ທາງອ້າຍເພິ່ນກໍຊິໃຫ້ເຮົາມາໂປດສັດຕະຫຼອດເນາະ ເງິນນະ 4,880,000 ຫັກອອກໄປ 1,600,000 ກີບພີ່ນ້ອງເອີຍເນາະ ຍັງເຫຼືອຢູ່ 3 ລ້ານເນາະ 280,000 ແຕ່ວ່າເຮົາຕື່ມໃສ່ໃຫ້ເປັນ 300,000 ເລີຍພີ່ນ້ອງເອີຍເນາະ ກໍເຫຼືອຢູ່ 3,300,000 ກີບ ພີ່ນ້ອງ ກໍຊິໄປໂປດສັດເນາະ ມື້ນີ້ແຫຼະພີ່ນ້ອງເອີຍເນາະ ກ່ອນອື່ນກໍຂໍຂອບຄຸນເດີເນາະ ທາງອ້າຍຕູ້ຫຼາຍໆເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ ທີ່ໂປດສັດເນາະພີ່ນ້ອງເນາະ ທາງອ້າຍເພິ່ນກໍ ໂອ້ ໃຫ້ເຮົາໂປດສັດນີ້ຫຼາຍລອບພໍສົມຄວນແລ້ວໄດ໋ພີ່ນ້ອງເອີຍເນາະ ຈົນນັບບໍ່ໄດ້ແຫຼະພີ່ນ້ອງ ຫຼາຍແຮງແຫຼະເນາະ ເປັນງູນີ້ ໂອ້ 100 ກວ່າແລ້ວບໍ່ຈັກພີ່ນ້ອງເນາະ 100 ກວ່າແລ້ວ ຄິດວ່າກະປອມນີ້ ໂອ້ ຫຼາຍຮ້ອຍແລ້ວກະປອມນະ ຊ່ວງໜຶ່ງນະ ຊ່ວງເພິ່ນຈັບກະປອມໄດ້ນະເດ້ພີ່ນ້ອງເນາະ ຊ່ວງບໍ່ແມ່ນໜ້າຝົນເດ້ ຊ່ວງນັ້ນເຂົາເຈົ້າກໍຊິຈັບກະປອມຫຼາຍເນາະ ລອບນີ້ກໍໄປເບິ່ງນຳກັນເນາະ ວ່າງູຊິຍັງມີບໍ່ເນາະ ໄປພີ່ນ້ອງໄປເບິ່ງເນາະ ພຸ້ນແຫຼະ ບ່ອນຂ້າງໃນພຸ້ນແຫຼະພີ່ນ້ອງ ມາພີ່ນ້ອງ ຕາມມາ ຕາມມາພີ່ນ້ອງເອີຍເນາະ ໂອ້ ໄປຂ້າງໃນກ່ອນ ໂອ້ ຄົນນ້ອຍໄດ້ໝູ່ໃໝ່ເດ້ນີ້ ໂອ້ ໂອ້ ໄປ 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 ເອີຍ ໂຈ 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 ໂດ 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 ພອຍໃສຊິດຊ້າຍເລີຍ ພອຍໃສ ພອຍ ພີ່ພອຍ ມາພີ້ກ່ອນ ມາພີ້ ມາພີ້ ພີ່ນ້ອງເນາະ ເອົາໂຕນີ້ໄປປ່ອຍພ້ອມໄປເນາະ. ຕໍ່ແລ່ນນີ້ພີ່ນ້ອງເອີຍເນາະ. ແຕ່ກະບາບລາວຢູ່ເດ້ ນີ້ຖືມັດ. ໃສເຈົ້າຂອງເພິ່ນໄປໃສນີ້? ເທົ່າໃດນີ້? ຫຶ? ໂຕນີ້ເທົ່າໃດ? ເອົາ 450,000 ກໍໄດ້ໄປສອງໂຕ. 450,000. ແກະ ແກະອອກໃຫ້ໃສ່ຖົງແຍງໃຫ້ ປ່ອຍໄວ້ ແກະຖົງແຍງ ບໍ່ໄດ້ອັນນັ້ນລະຫວາ? ບໍ່ແລ້ວ ຫາ ກໍບໍ່ໄດ້ຖືກຍິງຖືກຫຍັງລະຫວາ? ບໍ່ ປ່ອຍກັບປຶດເລີຍ. ເອົາມາຕີນໄວ້ ມີໄຂ່ນ້ອຍນີ້. ຫຶ? ຈະປ່ອຍຢູ່ວັດຢູ່ໃສ? ວັດປ່າຢູ່ນີ້ນີ້ນະ. ມື້ນັ້ນເຫັນບໍ່ ເຈ້ສົ້ມເອົານຳເຂົ້າໄປ 20 ປາຍໂຕ ແລ້ວໄປວັດປ່າ ວັດປ່າບ້ານເພິ່ນ. ປ່ອຍແຖວວັດປ່າ ແຖວນີ້ກໍໄດ້ແຫຼະ ວັດປ່າຢູ່ໃນນີ້ນະ. ລອງເບິ່ງ ໄປຖາມຍ່າເພິ່ນ ຍ່າເພິ່ນຢູ່ໃນວັດບໍ່ເນາະ. ງູເດ້ຊະ ໂຕໃດງູນະ? ຫຶ? ໂຕນັ້ນ 300,000 ໂຕນີ້ 200,000. ຮະ? ໂຕນັ້ນ 300,000 ໂຕນີ້ 200,000. ໂຕນີ້ເທົ່າໃດເກາະ? ສາມ ສາມ ໂຕນ້ອຍໆນີ້ສາມ. ບໍ່ນ້ອຍເດ້ໂຕນີ້. ຫຶ? ໂຕນັ້ນ 200,000 ໂຕນີ້ 300,000. ໂອ້ຍ ໂຕນີ້ 200,000 ເນາະ. ໂຕນີ້ເທົ່າໃດ? 300,000. ສາມ ປ້າ ບັກນີ້ ສິງບໍ່ໂຕນີ້? ສິງເສືອໂຕນີ້ເນາະ. ອັນນີ້ສອງ ອັນນີ້ສາມ. ປ້າ ແຮງອີ່ຫຼີໂຕນີ້ ຈວດອີ່ຫຼີນີ້. ໂອ້ ໄວອີ່ຫຼີເດ້ນີ້. ອັນນີ້ເຂົາເຈົ້າຮ້ອງວ່າແລນນີ້ເນາະ. ແມ່ນແລ້ວ ໂຕແລນ ພີ່ນ້ອງ ບ້ານເຮົາຮ້ອງແລນເດ້ພີ່ນ້ອງເອີຍເນາະ. ໃຊ່ ຕົວນີ້ຕົວທອງ. ເພິ່ນບໍ່ໄດ້ອັນນັ້ນຫຼືວ່ານີ້ເນາະ? ບໍ່ໄດ້ເຈັບເດ້. ບໍ່ ເພິ່ນບໍ່ໄດ້ຄົບບໍ່? ບໍ່. ຮະ? ບໍ່ ບໍ່ຄົບ. ແບບວ່າເວລາເພິ່ນອັນນັ້ນ ເພິ່ນຊິແລບລີ້ນຊື່ໆເນາະ. ເວລາປ່ອຍມັນຕົວເລີຍແລ້ວນີ້ ໄວ້. ຕະແກງມັນນີ້ນະ ກໍຊິແລ່ນລຸບໄປເລີຍນີ້ເນາະ. ໂອ້ຍ ຫັນຕົ້ນໄມ້ຕົ້ນ ເອົາ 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 ຊິແກະເສື້ອອອກໃຫ້ ມັດໃສ່ຖົງໄວ້. ແກະ ແກະ ເຕົ່າເດ້ ເທົ່າໃດເຕົ່ານີ້? ໂຕ 70. ໂອ້ໂຫ ໂອ້ ບັກໃຫຍ່ໂລດເລີຍ. ນັ່ງຫຼືບໍ່ຜ່ານ ບໍ່ຕາຍແມ່ນແລ້ວ. ດຽວໄປຈັກໜ່ອຍນີ້ ມາເບິ່ງ ມາເລືອກເອົາລະແມ່ນີ້ ຢາກໄດ້ແບບໃດເລືອກເອົານີ້. ນີ້ ໃສ ໂຕນ້ອຍໆນີ້ ເອົາໂຕໃຫຍ່ໆໂລດ. ເອົາໂຕໃດ ເອົາໂຕໃດເລືອກເອົາ. ນີ້ໂຕໃຫຍ່ໆ. ໂຕໃຫຍ່ໆເນາະ ອັນນີ້ເນາະ. ບັກ ເຂົ້າປາກເດີ. ອ່ະ ສາມຕົວ ເຕົ່າ. ໂອເຄ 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 ໄປເບິ່ງ ນີ້ໆ ໄປເບິ່ງ ໄປເບິ່ງເຕົ່າແລນມາໃສ່. ຫຶ? ໄປເບິ່ງຮອຍທາກ. ຈັກໜ່ອຍຈະໄປ ຈັກໜ່ອຍເອົາອັນນີ້ນຳເພິ່ນກ່ອນ. ຕົວນີ້ເອົາແລ້ວ ເອົາແລ້ວຢູ່ນຳລາວ. ບໍ່ລະ ເອົາແລ້ວນຳລາວນະ ຫຼາຍ ຫຼາຍແລ້ວ. ຫຶ? ຈານລະແສນ ດຳເອີຍ. ສີ່ໂຕແລ້ວນີ້ ສາມໂຕແລ້ວ. ຈານລະແສນ. ເອົາບໍ່ 150,000 ກໍໄດ້ອ້າຍ ສອງໂຕ. ຫຶ? 150,000 ສອງໂຕ. ບໍ່ມີ ມີແຕ່ເຫັດເຜາະດັງ. ສາມໂຕແລ້ວນຳເຈົ້າ. ສາມກໍເປັນສີ່ເປັນຫ້າ ຊື້ຊ່ອຍເຂົາແດ່ ສອງໂຕ 150,000 ມັນບໍ່ໄດ້ແພງ ຊື້ຖືກ ຂອງກໍຂາຍຖືກ ທຳມະດາຄູ່ໜຶ່ງ 500,000. ເອົາໃສ່ນຳກັນກໍໄດ້ ໃສ່ນຳກັນນະ. ໄມ່ ເຂົາຊິໃສ່ ເພິ່ນຂາຍລະເປັນ 70 150,000. ນຳເຈົ້າຂ້ອຍຊື້ຫຼາຍແລ້ວເດ້ ຊື້ຊ່ອຍເຈົ້າບັກຫຼາຍ. ໄປ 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 ໄປເບິ່ງຮອຍທາກ ໄປ ໄປ ໄປ. 150,000 ບໍ່? ໄປເຮັດຂອງເພິ່ນໄປລູກ. ຢ່າໄປຕໍ່ ເອົາຄູ່ບໍ່? ຄີກແລ້ວເນາະ ຫ້າໂຕ. ຫ້າຄີກແລ້ວ ອັນສາມ ສາມ ສີ່ ຫ້າ ເອົາ ເອົາເດີ. ມາແສນລາວອະ. ຢູ່ໃສອ້າຍລາວ ໄປໃສລະ? ນີ້ເລີຍ ມານີ້ເລີຍເດີ ນີ້ ລາວມາຄິດເງິນກ່ອນ. ແປັບໜຶ່ງລູກ ພີ່ມາເບິ່ງອັນນີ້. ລອບນີ້ມີແລ່ນປ່ອຍນຳໄດ້ລອບ. ໂອ້ ເພິ່ນແກ້ມັດແລ້ວ. ເຕົ່າອາຍຸຍືນ. ແມ່ນເຕົ່າອາຍຸ. ເທົ່າໃດໄລ່ນະແມ່? ພວກເຈົ້ານະ ງູເອົາເບິດບໍ່? ແມ່ນເອົາເບິດນະງູ. 500,000. ອັນນີ້ 450,000 250,000. ໄລ່ແລ້ວບໍ່? 250,000 ເຕົ່າຢູ່ ເຕົ່າສາມ ສາມໂຕ ເຈັດສາມ 21 250,000 ມາໃສ່ 210,000 ເປັນແລ້ວ. ພໍ່ຄ້າໄລ່ເດ້ ລ້ານເອັດ ລ້ານເອັດຫົກສິບເປັນແລ້ວ. ເອົາອັນນັ້ນຕິ ເອົາໂທລະສັບຄິດຕິ ຫຍັງ? ຮະ? ເດີ ໄລ່ກ່ອນ ໄລ່ກ່ອນ. ງູ ມີ 500,000 ມີ 450,000 950,000. ດຽວໆ ດຽວໆ ແປັບໜຶ່ງ ມາບວກໃສ່ອັນ ງູ 500,000 ງູ 500,000 ກີບ ອັນນີ້ເທົ່າໃດ? 450,000 450,000 900,000. 950,000 ມາບວກໃສ່ອັນ 210,000 ບວກ 210,000. ລ້ານໜຶ່ງແສນຫົກສິບ 1 ລ້ານ 1 ລ້ານ 1 ແສນ ອ້າວ ນັບເບິ່ງ 160,000. ໄປເອົານົກນຳເພິ່ນນີ້ເດ້ ແມ່ນ ໄປເອົານົກນຳເພິ່ນ ບໍ່ຮູ້ວ່ານົກ ເປັນນົກເຂົາອັນນັ້ນພີ່ນ້ອງ ນົກເຂົາເຜືອກເດ້ ເຂົາເຜືອກ. ໂອເຄ ໂດຍໆ ກະຖືເອົາ. ພີ່ນ້ອງເອີຍເນາະ ຫຼັງຈາກທີ່ຊື້ງູ ຊື້ເຕົ່າ ຊື້ແລ່ນ ບາດນີ້ ໂອ້ ປ່ອຍແລ່ນນີ້ຄັກແລ້ວ ແລ່ນໄປທຸຍໆແລ້ວແຫຼະ. ໂອ້ ບໍ່ຕາຍຕິເນາະ ໂຕເຕົ່າ ເຕົ່ານະ ບໍ່ຕາຍຕິເຕົ່າ. ນົກໂຕເທົ່າໃດ? 170,000 ສອງໂຕ ສອງໂຕລະ 170,000. ນົກຫຍັງ ເຂົາເຈົ້າຮ້ອງນົກຫຍັງ? ກະຕຸງ ນົກກະຕຸງ ນົກກະຕຸງເນາະ ທົ່ງນາເດ້ ຮ້ອງເຕົ່າເຕົ່າ. ປ່ອຍຢູ່ໃນປ່າມັນກໍໄປຢູ່ຫວາ? ປ່ອຍກໍໄປແລ້ວ ແລ່ນໂລດແລ້ວ ຍ່າງຫຍັງ ບິນໄປໂລດແລ້ວ ໄປແລ້ວນົກອັນນີ້. ໄປ ມາລູກ ມາຍ່າງດິ. ໂອ້ ຊິສະຫຼົບກ່ອນແຫຼະ. ຂອງເຈົ້າເທົ່າໃດ? ລ້ານປາຍ ລ້ານສີ່ບໍ່? ໂອ້ ລ້ານ 40 ແລ້ວຫວາ? ລ້ານໜຶ່ງແສນ. ໂຕເທົ່າໃດ? ໂຕລະ 140,000. ແລ້ວໃຊ້ ບໍ່ຫຼຸດບໍ່ນີ້? ປ້າ ຫຼຸດແຫຼະ. ຮະ? ໄດ້ແຕ່ທຶນມັນອັນນີ້ຫາ ໄດ້ເບິ່ງແພງແຫຼະ. ນົກເຂົາງາມເດ້ເນາະ. ຫຼຸດໃຫ້ໜຶ່ງຫວາ? ໄດ້ແຕ່ທຶນມັນ ໄດ້ແຕ່ທຶນມັນ ຄັນມັນຫຼຸດໄດ້. ນົກເຂົາ ນົກເຂົາເຜືອກ ງາມແຮງເນາະ. ແປດໂຕບໍ່? ແປດໂຕ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕ. ໂອ້ ງາມແຮງນີ້ນົກອັນນີ້. ໄປໂຕໜຶ່ງນະ ສອງໂຕ ນົກ 10 ໂຕ. ຄ່າລົດຝາກມາ ເຂົາຝາກມາໃຫ້ກັນ. ມາແຕ່ໄກບໍ່ນີ້? ໜອງບົວທາ. ແປັບໜຶ່ງລູກ ເຂົາຝາກມາໃຫ້ເດ້. 1,120,000. ສະແດງວ່າມາຈາກສາລະທິດ. ໂອ້ຍ ຄືວ່າບໍ່ເຮັດ ຄືເຮັດເຈົ້າ ຂ້ອຍເວົ້າຫັ້ນແຫຼະ ເຈົ້າຊິວ່າ ມັນມາແຕ່ໃສ ຂ້ອຍວ່າມັນມາແຕ່ຕຸ້ມລານ ແຖວທ່າປາງທອງພຸ້ນ. ອັນແຖວເຮົານີ້ ໂອ້ຍ ເປັນຈຸດສາງຫວັງຊິມີ ນົກນ້ຳໝາກນ້ຳບໍ່ມີ ມີນົກສອງໂຕມັນຫາຍໂຕ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຍັງເຫຼືອຢູ່ 920,000 ກີບ. ຊິໄປເອົາອຽນບາດນີ້ ເອົາອຽນໄປປ່ອຍ ມັນຈັ່ງລື່ນໄຫຼດີເນາະ. ແຕ່ວ່ານົກອັນນີ້ງາມແຮງນີ້ ເອົາໄປ ປ່ອຍໄວ້ຢູ່ນຳ ຄືວ່າແຫຼະ ມັນມີປີກ ມັນຈະໄປໃສມັນກະໄປແຫຼະ ພີ່ນ້ອງເອີຍເນາະ ໄປໃສກະແລ້ວແຕ່ເພິ່ນນັ້ນແຫຼະ. ດຽວຈ່າຍ ນີ້ແຮງເລີຍ ພະຍາເຕົ່າ. ຂອງເຈົ້າເທົ່າໃດກໍ 170,000 ແສນບໍ່ 170,000 ບໍ່? ໄດ້ 10 ພັນກໍຂາຍເຈົ້າ ກໍບໍ່ມີເງິນຜ່ອນຈະເນາະ ບັດນີ້ ເງິນນ້ອຍບໍ່ມີບໍ່? ບໍ່ມີແລ້ວ ບໍ່ມີນະ 70. ຊື້ນ້ຳລາຍແລ້ວຂໍໃຫ້ ຂ້ອຍຊື້ໂຕລະ 80 ພັນ 5,000 150,000 ຂາຍເລີຍ. ກໍຊື້ລົດໃຫຍ່ໃຫ້ມາສະບາຍ ຊື້ລົດໃຫຍ່ໄປໂລດ. ເບິ່ງກ່ອນ ພີ່ນ້ອງເອີຍ ເມື່ອກີ້ນີ້ຈ່າຍເງິນອັນຂອງນົກກະຕຸງໄປ 170,000 ພີ່ນ້ອງເອີຍເນາະ ເມື່ອກີ້ນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຍັງເຫຼືອເງິນຢູ່ 800,000 ໄປ ມາເພີ່ມກ່ອນພີ່ນ້ອງເອີຍເນາະ. ພໍດີເລີຍເນາະ ເຫັນເພິ່ນເຕັ້ນດັບໆໆຢູ່ພີ່ນ້ອງເອີຍເນາະ ຊື້ໄປປ່ອຍເລີຍບາດນີ້. ເອົາ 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 ເຈົ້າຈະເອົານຳຂ້ອຍຫຼາຍນະ. ໂທໃຫ້ຢູ່ ລະມັກນະ ມັນບໍ່ມີ ມັນເອົາມື້ອື່ນຈັກວ່າໄດ້ບໍ່ຈັກ. ມື້ວັນກ່ອນໄປຊື້ນຳລາວຢູ່ ຊື້ເບິດ ຊື້ຢູ່ນຳລາວເບິດເລີຍ. ຖືເອົາລະ ມີນົກສອງໂຕນຳມັນ ມັນສົ່ງສຽງມາ. ຢ່າແຫຼະ ຮອບໜ້າພຸ້ນແຫຼະ ເອົາໄປແກະແລ້ວໃຫ້ມັນບິນໄປເລີຍ. ແຕ່ເກົ່າກໍມັນຫຼາຍໆກວ່າໝູ່ນົກນີ້ ບັກນັ້ນຫຼາຍໆ. ແຕ່ກີ້ມັນມາຂາຍນີ້ລະຕຸ້ຍ. ແມ່ນຫຼາຍນຳລາວ ລາວເວົ້າວ່າຫຼາຍ ບັດຊ່ວງມັນຫຼາຍກໍຫຼາຍ ມັນຫຍັງກໍມີ. ມື້ນັ້ນຊື້ເອົາອັນນັ້ນກະລອກສອງໂຕໄປປ່ອຍ ກະລອກນຳລາວ. ອັນນີ້ຂ້ອຍຊື້ໂຕ 80 ເຈົ້ານຳຫຼາຍແລ້ວຂ້ອຍກໍຫຼຸດໃຫ້. ໄປ ໂຕຍັງຂ້ອຍ ໜູ. ເອົາອຽນ ໂຕເທົ່າໃດ? ໂຕລະ 10 ພັນ ໂຕລະ 10 ເນາະ. ໂຕນີ້ລະ 200,000 ໂຕລະ 10 10 ໂຕກໍ 100,000 ຕິ. ໜຶ່ງ ສອງ ສາມ ກໍ 300,000. ຊິບໍ່ສະຫຼົບບໍ່? ບໍ່ແລ້ວ ນີ້ໃສ່ ປ່ອຍອຽນ ຊີວິດຊິໄດ້ລື່ນໄຫຼໆ. 300,000 ກໍ 30 ໂຕ. ໂອ້ ອໍ ເດັ່ນດັບໆໆ. ແມ່ນ ແມ່ນ. ເຫຼືອເງິນຢູ່ 350,000 ເດີ ຊື້ເອົາຫຍັງອີກພີ່ນ້ອງເອີຍ? ໂຕແລ່ນໂຕເທົ່າໃດ? 220,000. ໄປຊ້ອນຖົງໃຫ້ເລີຍເດີ ຢ່າມັນຂາດແລ່ນໄປເລີຍ. ງູໂຕໄດ້ຊະ ໂຕດຽວ. ໃສ? ໂຕດຽວ. ເອົາແລ່ນນີ້ເນາະ ເອົາແລ່ນໃຫ້ໂຕໜຶ່ງ. ນີ້ເອົາໂຕນ້ອຍນີ້. 200,000 ກໍໄດ້. ໂອເຄ. ສອງ ຕົວນັ້ນສອງ ຕ້ອງເພີ່ມເທົ່າໃດບັດ? ເພີ່ມ ເພີ່ມນີ້ບັດ ໄດ້ຈັກໂຕນີ້? 190,000 ແສນ ເກັບເງິນເທົ່າໃດ? 190,000. ເກັບຕົວດຽວມັນ 70 ຕົວນັ້ນເຂົາເອົານຳ 50 ເດ້. ຕື່ມ 70. ຕົວນັ້ນເຂົາເອົາເຖິງ 50 ແລ້ວເອົາໄປເລີຍ. ປ່ອຍເປັນເກົ້າໂຕໄປເລີຍບັດນີ້ ຈັ່ງຄັກ. ເທົ່າໃດກໍ? ຮະ? ເອົາແມ່ງເງິນ ຈົບບາດນີ້ພີ່ນ້ອງເອີຍ. ມາ ໄປບາດນີ້ ໄປ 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 ພອຍ ພອຍ ມາແມ່. ມາເດີ ມາເດີ ມາ. ມາ ຮັບມາບອກຫວານ. ໄປພີ່ນ້ອງເນາະ ຕອນນີ້ກໍໄດ້ຄົບເປັນທີ່ຮຽບຮ້ອຍແລ້ວ ເງິນ 3 ລ້ານກັບ 3 ແສນ ພີ່ນ້ອງ ໄດ້ຖືວ່າຫຼາຍພີ່ນ້ອງ. ອຽນກໍປະມານ 20 ກວ່າໂຕ 26 ໂຕ ແລກໆເພິ່ນວ່າຊິໄດ້ 30 ບໍ່ໄດ້ຊ້ຳພີ່ນ້ອງເນາະ ກໍເລີຍໄດ້ແຕ່ 26 ໂຕເນາະ. ເຕົ່ານີ້ປະມານເກົ້າເນາະ ແລນອີກສາມ ນົກ ໂອ້ ນົກຫຼາຍເດ້ມື້ນີ້ພີ່ນ້ອງເອີຍເນາະ ນົກຫຼາຍ ແປດ ເກົ້າ 10 11 12 ໂຕເນາະ ແລ້ວກະຫຍັງນີ້ຢູ່ໃນນີ້ ເຕົ່າ ໄປເດີນທາງໄປປ່ອຍກ່ອນພີ່ນ້ອງ ຢ້ານອຽນເພິ່ນສະຫຼົບສະໄຫຼ ໄປພີ່ນ້ອງໄປປ່ອຍກ່ອນເນາະ.